ສະບາຍດີ ໂດຍ ສະບາຍດີເດີ. ເຈົ້າ ສະບາຍດີ ເນາະ. ເປັນຄັ້ງແລກເຮົາກະ ທາງເຮົາເປັນມາຄັ້ງທີສອງເນາະ ສະຫວັດເນາະ. ສະເໝີໄດ້ມາຄັ້ງທີສອງແລ້ວເນາະ. ໂດຍ. ທາງບໍ່ເສີດ ຫຼືວ່າສາວບົວໄດ້ມາ ຄັ້ງທຳອິດ ຄັ້ງແລກ ຄັ້ງທຳອິດຫັ້ນແຫຼະເນາະ. ແມ່ນ ທາງເຈົ້າກໍຢາກຖາມເພິ່ນ ຂໍອະນຸຍາດຖາມຊື່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ໂດຍ. ຂໍໂທດນຳຊື່ໄວ້ແລ້ວອະ. ຊື່ສຸກ. ໂອ້ ອາຍຸຈັກປີແລ້ວ? 44 ແລ້ວ. 44 44 ຍັງແຈວ ພີ່ນ້ອງເອີຍ. ຍັງແຈວ. 44 ຍັງແຈວຢູ່ເນາະ. ປົກກະຕິເຮັດຫຍັງຊະແຕ່ລະມື້? ເຮັດໄຮ່ເຮັດນາ ແລ້ວແຕ່ລະມື້ກໍເຮັດວຽກເຮືອນວຽກຊານນັ້ນແຫຼະ ເຮັດໝົດທຸກຢ່າງແຫຼະ. ອັນອະນຸຍາດນຳໂສດນີ້ດົນແລ້ວບໍ່ ໂສດມາ? ໂສດມາ ໂອ້ຍ 10 ກວ່າປີ ເກືອບ 20 ແລ້ວ. ໂອ້ ລູກກໍບໍ່ແມ່ນ 21 ແລ້ວບໍ່ ລູກ. ໂອ້ ລູກກໍຈົນເປັນພະນັກງານລຽບຮ້ອຍແລ້ວ. ແມ່ນແລ້ວ ເປັນທະຫານແລ້ວ. ໂດຍ ໂດຍ ໂດຍ. ສະບາຍແລ້ວເນາະ. ໂສດນີ້ມາປະມານ 20 ປີນີ້ ຄົນຄຸຍນີ້ບໍ່ມີເລີຍບໍ່ ຄືແບບໃດ? ຄຸຍກະແບບ ເຮົາກໍຄຸຍຫຼິ້ນຄຸຍຫົວໄປຊື່ໆແຫຼະ ເຂົາບໍ່ໄດ້ຈິງໃຈກັບເຮົາເນາະ. ຄຸຍແບບຜ່ານໆເນາະ. ຜ່ານໆໄປຊື່ໆຫັ້ນແຫຼະ. ແບບມາຮູ້ຈັກແລ້ວກໍເຊົາ. ເຊົາ. ໂດຍ ໂດຍ ໂດຍ. ເຮັດນາຄືກັນ ໃຜກໍນຳພາ ກໍລູກຊາຍຫັ້ນແຫຼະບໍ່? ເຮັດ ລູກຊາຍກໍບໍ່ໄດ້ເຮັດແລ້ວດຽວນີ້ນະ. ແຕ່ຂ້າເພິ່ນຜ່າຕັດນີ້ບໍ່ໄດ້ເຮັດ ແຕ່ກີ້ກໍເຮັດກັບລູກກັບຫຼານນັ້ນແຫຼະ. ຫຼານກໍໄປກຸງເທບ ປີກາຍນີ້ເຮັດຢູ່ ຫຼານຍັງຢູ່ນະ. ປີນີ້ຈັກໄດ້ເຮັດຈັກບໍ່ລະ ຢ້ານບໍ່ໄດ້ເຮັດກໍບໍ່ຈັກ ບໍ່ມີຜູ້ໄຖ. ຊາຍກໍຜ່າຕັດມາ. ແມ່ນ. ຫຼານເອົາໄປກຸງເທບ. ແມ່ນ. ໂອ້. ມີລູກຈັກຄົນນະເອື້ອຍ? ລູກຜູ້ດຽວແຫຼະ. ລູກໂທນຜູ້ດຽວ. ລູກຊາຍໂທນວ່າຊັ້ນຊະເນາະ. ລູກຊາຍໂທນກໍໄປເປັນພະນັກງານຊ້ຳ. ແມ່ນ. ແມ່ກໍຢູ່ຄົນດຽວບັດນີ້. ຢູ່ກັບນັ້ນ ຢູ່ກັບຍາຍເດ້ ຢູ່ກັບຫຼານນ້ອຍອີກຜູ້ໜຶ່ງ. ໂອ້. ລ້ຽງລູກນ້ອງສາວສອງຄົນນີ້ ຜູ້ໜຶ່ງກໍສົ່ງໄປແລ້ວ ສົ່ງໄປກຸງເທບ ຍັງຜູ້ນ້ອຍນັ້ນ ແລ້ວກໍຢູ່ກັບແມ່ແຫຼະ. ດູແລແມ່ແຫຼະເນາະ. ສະທີມງານນຳພາກັນຫາຄູ່ໃຫ້ເພິ່ນເນາະ ບາງເທື່ອໄດ້ຜູ້ມາຊ່ວຍໄຖນາ. ມີຢູ່ບໍ່ຜູ້ຊິມາ? ໄດ້ເຮັດດຳເລີຍເນາະ. ແມ່ນໆ ກໍຊິຮອດຊ່ວງດຳນາແລ້ວນີ້ເນາະ. ຜູ້ໃດຊິມາເນາະ? ຢ້ານວ່າແບບເລືອກລົມ ມັນຍັງບໍ່ແມ່ນແບບບໍ່ມີເພິ່ນເຂົ້າມາຈິງຈັງນຳຊື່ໆເນາະ ທີ່ຜ່ານມານີ້ນະ. ມັນບໍ່ມີຜູ້ຈິງຈັງນະ ແບບລົມກໍຜ່ານໆ ຄືວ່ານັ້ນຫັ້ນແຫຼະ. ເຮົາກໍລະວັງແດ່ຫັ້ນແຫຼະ ຄືວ່າເນາະ ເຮົາກໍເຄີຍອັນ ໂອ້ ມີປະສົບການແລ້ວ ປະສົບການມາແລ້ວ ແບບວ່າບໍ່ມີຜູ້ຈິງໃຈກັບເຮົາ ເຮົາກໍບໍ່ໄດ້. ໂອ້ ຖືວ່າຍັງບໍ່ທັນກ້າຕັດສິນໃຈນຳເນາະ. ແມ່ນ ລອງເປີດເບິ່ງວ່າມີຢູ່ບໍ່. ຢ້ານມີຫຼາຍໂພດເດ້ເນາະ ສາວບົວ. ເວົ້າບໍ່ໄດ້ເນາະ ຢ້ານວ່າເນື້ອຄູ່ເຮົາຢູ່ທາງໄກກໍມີ ບໍ່ແມ່ນຢູ່ແຖວບ້ານເຮົາກໍມີ. ເປີດມາໄດ້ຫຼາຍມື້ແລ້ວ ກໍມີຢູ່ບໍ່ສາວຄົນລົມດຽວນີ້? ບໍ່ມີ. ຍັງງຽບ ບໍ່ມີຜູ້ແທັກຜູ້ຫຍັງເຂົ້າມາ? ແທັກເຂົ້າມາກໍສອງສາມຄົນກໍຫາຍໄປເລີຍ. ແມ່ນຢູ່. ຫາຍ. ເພິ່ນຢ້ານບໍ່ເນາະ? ຢ້ານກໍບໍ່ຈັກແຫຼະ ເຂົາຢ້ານເຮົາເຖົ້າ ບໍ່ຈັກອາຍຸຫຼາຍ ເຂົາມັກເດັກນ້ອຍແລ້ວຄູ່ມື້. ມັນເປັນແບບນັ້ນເນາະ ແບບວ່າ ຍັງບໍ່ເຈີເນາະ. ແມ່ນ. ສົມມຸດວ່າມີຜູ້ແບບສົນໃຈ ແລະເພິ່ນພ້ອມຈະສ້າງຄອບຄົວນຳນີ້ ກໍພ້ອມນຳຄືກັນບໍ່ທາງເຈົ້ານີ້ກໍ? ກໍພ້ອມ ເຮົາກໍດູໃຈກັນໄປກ່ອນຫັ້ນນະ. ໂອ້ ກໍເຂົາຮູ້ຈັກຈັກເດືອນສອງເດືອນກ່ອນເນາະ. ເອີ ແມ່ນ. ຈຶ່ງວ່າກັນເນາະ. ຈັກຫຼາຍເດືອນຢູ່ຫັ້ນແຫຼະ ຢ່າມາພາດອີກ. ເອົາໃຫ້ແນ່ໃຈເລີຍເນາະ. ເອົາໃຫ້ແນ່ໃຈກ່ອນຫັ້ນແຫຼະ. ເພາະວ່າມີ FC ບາງຄົນກໍແບບເພິ່ນວ່າ ບໍ່ຢາກຄຸຍດົນນະນະ ເພິ່ນວ່າ. ເພິ່ນກໍຄ່ອນຂ້າງມີອາຍຸຄືກັນ ເພິ່ນວ່າ. ເສຍເວລາ ເພິ່ນວ່າຄຸຍດົນ. ແມ່ນ. ແກ່ໄປແລ້ວ ເພິ່ນວ່າ. ເຮົາກໍຕ້ອງຮູ້ຈິດໃຈເຂົາກ່ອນແລ້ວເນາະ ເຮົາເຂົ້າກັນໄດ້ບໍ່ ເຂົາຮັບສະພາບເຮົາໄດ້ບໍ່ ເຮົາລຳບາກຫັ້ນນະ. ເຮົາກໍບໍ່ໄດ້ແບບວ່າເປີດໃຈໄດ້ ເຂົ້າມາລົມສອງສາມມື້ແລ້ວຊິເອົາໂລດເນາະ ບໍ່ແມ່ນເນາະ. ເປັນໄປບໍ່ໄດ້. ໝາຍຄວາມວ່າຮູ້ຈັກນິໄສໃຈຄໍກັນຊະກ່ອນເນາະ. ເອີ ສຶກສາກັນເບິ່ງກ່ອນວ່າເຂົາເຂົ້າກັບເຮົາໄດ້ບໍ່. ເຮົາເຂົ້າກັບເຂົາໄດ້ບໍ່ ເຂົາມັກບໍ່ ເຂົາຮັບສະພາບເຮົາໄດ້ບໍ່. ບາງເທື່ອປຶບປັບກໍຈັ່ງບໍ່ຈັກກັນແລ້ວ ແມ່ນ ໂອເຄເນາະ. ຈັກໜ້ອຍກໍຜິດຫ້ອງຕ້ອງຖຽງກັນອີກ. ຊິໄດ້ເລີກກັນອີກແລ້ວເນາະ. ເອີ ຊິໄດ້ເລີກກັນອີກແລ້ວ. ໂດຍ ພີ່ນ້ອງເນາະ ກໍມີເຫດຜົນທາງເພິ່ນເວົ້າກັນເນາະ. ແມ່ນ. ສ່ວນຫຼາຍທີ່ເຮົາເຄີຍໄປສຳພາດ ກໍສ່ວນຫຼາຍກໍເວົ້າຄືກັນກັບເພິ່ນນີ້ແຫຼະເນາະ ວ່າຕ້ອງ ຄຸຍກັນກ່ອນ ສຶກສາກັນກ່ອນ ພີ່ນ້ອງ. ສຶກສາກັນກ່ອນ ແມ່ນແຫຼະ. ແຕ່ສຳລັບເຮົາ FC ເຮົາບາງທ່ານກໍແບບວ່າບໍ່ຢາກເສຍເວລາລົມເພິ່ນວ່າ ອາຍຸຫຼາຍແລ້ວເພິ່ນວ່າ. ຊິເອົາໂລດບໍ່? ໂດຍ. ຢາກລົມ 2-3 ເດືອນແຫຼະ ຮູ້ໃຈໂລດເນາະ. ແມ່ນ ຈັກບາງເດືອນ 2 ເດືອນ ແລ້ວເພິ່ນຢາກແຕ່ງງານເລີຍ. ໄປບໍ່ໄດ້ດອກ ມັນຕ້ອງເບິ່ງກັນໄປຍາວໆແດ່. ຢ່າງເຂົາກໍບໍ່ຈັກເຮົາດີພໍ ເຮົາກໍບໍ່ຈັກເຂົາດີພໍ ຈັກໜ້ອຍມັນບໍ່ເຂົ້າກັນ ຈັກໜ້ອຍກໍເລີກລາກັນໄປອີກ. ບາງເທື່ອຮູ້ຈັກແຕ່ໜ້າຕາເນາະ ແມ່ນ ນິໄສເປັນໃດຍັງບໍ່ຮູ້. ແມ່ນລະ ກໍເລີຍລອງເປີດໃຈເບິ່ງບັດນີ້ເນາະເນາະ. ແມ່ນ. ກໍຍັງບໍ່ຮູ້ວ່າຈະຊິຖືກໜຸ່ມທາງໃດເນາະ. ບໍ່ເຄີຍເປີດຈັກເທື່ອເນາະ ກໍຊິເປີດແຕ່ມື້ວານນີ້ ຫຼາຍປີ ມາ. ມື້ນີ້ກໍເປັນມື້ທີສອງວ່າຊັ້ນຊະເນາະ. ມື້ທີສອງຊະມື້ນີ້. ເພາະວ່າຫຼັງຈາກເພິ່ນນັ້ນບໍ່ໄດ້ເປີດໃຈຫຼາຍເດືອນຫຼາຍປີນີ້ ແບບຄອງໂສດມາດົນນີ້ ກໍສາເຫດເພິ່ນເຂັດ ເພິ່ນວ່າ ເຂັດກັບຄົນເກົ່າເພິ່ນວ່າ. ເຂັດແລ້ວວ່າຢ້ານ. ບ້ານດຽວກັນບໍ່ເອື້ອຍ? ຮະ? ຜົວເກົ່ານີ້ຄືບ້ານດຽວກັນບໍ່? ຄົນໄທເໜືອ ຄົນໄທເຊໂປນ. ຖືວ່າມາແຕ່ໄກ. ຄົນໄທຄືກັນ. ໂດຍ ໂດຍ ໄທເຊໂປນເນາະ. ໄທສາວຜູ້ໄທເນາະ ແຕ່ກີ້ເນາະ. ບ່າວຜູ້ໄທ ສາວຜູ້ໄທ. ອັນນີ້ແຫຼະເພງເອີ້ນນະເນາະ. ສາວຜູ້ໄທຍັງຄອຍບໍ່? ອັນນີ້ຄືກັນເນາະ ສາວຜູ້ໄທເພິ່ນກະຄິດວ່າຊິເປີດໃຈເທື່ອນີ້ ກໍຖືວ່າຫາອັນຄົນທີ່ວ່າຮັກມັກຈິງໃຈແຫຼະເນາະ ທີ່ຢາກຈະເກີດມາຫຍັງ. ຈິງໃຈແຫຼະ ຜູ້ບໍ່ຈິງໃຈກໍບໍ່ຢາກເອົາ. ຢ້ານເອົາໄປມາ ເຖົ້າແລ້ວເນາະ. ແມ່ນ ລົມໄປລົມມາກໍເສຍເວລາເຈົ້າຂອງເນາະ. ແມ່ນ ນີ້ເຮົາກໍແນ່ ອາຍຸຫຼາຍແລ້ວ ໂອ້ລົມກັນ ຊິມາຕັ້ງຫຼັກປັກຖານ ພາກັນສ້າງກັນສາຕໍ່ໄປເນາະ. ມັນເຄິ່ງຄົນແຮງກາຍເຄິ່ງແລ້ວ. ຈັກຊິຕົວະຍົວະໃສ່ບໍ່ແມ່ນເນາະເນາະ ມີແຕ່ຫາແຕ່ຄົນຈິງໃຈ ບໍ່ແມ່ນຊິວ່າເວົ້າຫຍອກກັນລະມື້ສອງມື້ ພັດຢ່າຊະເນາະ ບໍ່ເອົາເນາະ. ຢ່າວ່າມີຄົນແຊັດມາ ບໍ່ແມ່ນບໍ່? ບໍ່ນະ. ຢ້ານ ທັນມີເນາະ ຢ້ານຍັງດີບມາຈອງໄດ້ຢູ່ເນາະ. ແມ່ນ ຢ້ານວ່າມີຜູ້ບ່າວ ໂອ້ຍ ສົ່ງມາເຮັດຫຍັງເດ້ວະ ກໍຍັງບໍ່ໄດ້ແຊັດມາ ບໍ່ມີໃຜແຊັດມາເບີຍ. ແຊັດກໍຜ່ານໄປ ຄຸຍແບບວ່າ ໂອ້ຍ ຢູ່ໃສ ບັດນີ້ແຫຼະແລ້ວ ຫາຍໄປເລີຍ. ຫາຍໄວອີ່ຫຼີເນາະ ຜູ້ບ່າວ ເມື່ອຍເດ້ເນາະ. ລົມແບບໃດເດ້ ຄືວ່າຫາຍໄປຫາຍມາເນາະ. ໄປຕາມລົມເນາະ. ໄປຕໍ່ກັນອີກ. ບໍ່ແມ່ນ ຫຼືວ່າ ຫຼາຍຄົນກໍ ບາງຄົນກໍໃຈເຢັນ ບາງຄົນກໍໃຈຮ້ອນເນາະ. ແມ່ນໆໆໆ. ເຮົາກໍບໍ່ເຂົ້າໃຈດອກ ຄົນມັນຕ່າງບ້ານຕ່າງເມືອງ ເຮົາກໍບໍ່ຮູ້ເນາະ. ໂດຍ. ອີກຢ່າງກໍຄືຊ່ວງນີ້ຝົນຕົກເລີຍເນາະ ບາງເທື່ອຄວາມຮັກຫາຍໄປນຳຝົນກໍມີເນາະ ກໍບໍ່ເປັນຫຍັງ ຈັກໜ້ອຍກໍມາອີກເອີຍ. ຜ່ານໄປຈົນກວ່າຊິເຈີພຸ້ນແຫຼະເນາະ. ແມ່ນ ຜູ້ທັກເຂົ້າມານີ້ ສ່ວນຫຼາຍນີ້ເປັນ FC ທາງໃດ? ເປັນທາງໄທ ຫຼືທາງລາວເຮົາບໍ່? ທີ່ອັນຖ່າຍຫວ່າງສອງສາມມື້ນີ້ຫັ້ນນະ. ແມ່ນ ທີ່ເຂົາເຈົ້າທັກມາຫາ. ແມ່ນ ຄົນໄທ. ໂອ້ ໂອ້ ມີແຕ່ຄົນໄທເນາະ. ຄົນໄທ. ທາງລາວເຮົາເດ້? ລາວບໍ່ເຫັນ. ລາວສະໝໍແຈັດເນາະ. ສະໝໍແຈັດ ເຂົາເອົາແຕ່ຜູ້ໜຸ່ມຜູ້ນ້ອຍແລ້ວລາວນະ. ແບບວ່າເຫັນອາຍຸຫຼາຍເພິ່ນຢ້ານກ່ອນເລີຍເນາະ. ຢ້ານ. ກໍບໍ່ເປັນຫຍັງ. ຖ້າເປັນຄົນໄທບ້ານເຫັນເຈົ້າເປີດໃຈ ໄທບ້ານແນວເຫັນເດ້ ຊິຄຸຍຊິລົມຄືກັນໝົດ ໄທບ້ານເຮົາເຫັນ. ຄັນຖືກໃຈກະເນາະ ຄັນວ່າເຂົາຮັບເຮົາໄດ້ ຕ້ອງສຶກສາກັນກ່ອນ. ຊິຫວານກັນເອງທາງໃດກັນເອີຍເນາະ. ສິ່ງສຳຄັນກໍຄືຕ້ອງເບິ່ງກັນກ່ອນເນາະ ເພາະວ່າເຮົາຊິເອົາມາເປັນຄອບຄົວ ຫຼືວ່າເປັນພໍ່ບ້ານເນາະ ໃນມື້ໜ້າກໍຕ້ອງສຶກສາດູໃຈກັນກ່ອນເນາະ. ບາງເທື່ອບາງຄົນນີ້ຍັງບໍ່ອອກການໄດ້ ລຳທິດລຳເດືອນນີ້ເນາະ. ແມ່ນ. ຍັງໄວ້ຢູ່ໄດ໋. ເຮົາກໍບໍ່ຮູ້ດອກ ເຂົາມີລູກມີເມຍຢູ່ກໍບໍ່ຈັກເນາະ. ແມ່ນ ເຮົາກໍຕ້ອງຄຸຍກັນເນາະ. ແມ່ນ. ເຮົາບໍ່ຢາກມີບັນຫານະ. ບາງເທື່ອເພິ່ນວ່າ ເວົ້າວ່າຊິມາຮັກມາມັກ ມາເອົາຄ່າດອງໃຫ້ ເມື່ອໄປຫາຕັດອ້ອຍຕັດຫຍັງຊ່ອຍກັນ ອຶກຖືກກໍບໍ່ໄຫວກັນ ຫຼັງເປັນລູກເປັນເມຍມາເນາະ. ແມ່ນແຫຼະ. ເຮົາຕ້ອງເອົາແບບສຶກສາເພື່ອຄວາມລະອຽດວ່າຊັ້ນຊະເນາະ. ເອົາຊັວໆເນາະ. ແມ່ນ ເພາະວ່າຄືທາງເອື້ອຍເພິ່ນນີ້ເປັນຄົນທີ່ອອກໂຊຊຽວວ່າຊັ້ນຊະເນາະ ເຫັນແບບເປີດເຜີຍຫັ້ນນະ. ເປັນຄົນທີ່ທັກເຂົ້າມານີ້ເພິ່ນບໍ່ໄດ້ເປີດເຜີຍເດ້ ສາວາ. ເວົ້າສອງຕໍ່ສອງ. ເຮົາເພິ່ນບໍ່ໄດ້ເຫັນເຮືອນຊານເຂົາ. ແມ່ນ. ອັນນີ້ເຂົາເພິ່ນເຫັນ. ແມ່ນ ເຫັນເບິດທຸກຢ່າງນະເນາະ. ກໍຄືທາງໃຫ້ເອື້ອຍເພິ່ນກໍຂໍໃຫ້ພົບເນື້ອຄູ່ໄວໆ ໄວໆ ບໍ່? ແມ່ນ. ເພາະວ່າຊ່ວງນີ້ກໍຝົນຕົກແລ້ວເນາະ ຢາກ ຝົນຕົກແລ້ວ ມີຄົນມາໄຖໄຮ່ໄຖນາໃຫ້. ບໍ່ຫາໄຖໄຮ່ໄຖນາເລີຍເນາະ. ມາລຳເລີຍໄດ້ບໍ່? ບໍ່ຫາແຕ່ດຳເດ້ສາວາດ ອັນສາວາດນັ້ນໄດ້ຫາ ສາວບົວຫາກັນກົບກັນຂຽດແລ້ວເວີຍເນາະ. ຂຸດກົບຂຸດຂຽດນຳກັນບໍ່? ແມ່ນ ບໍ່ຕິເດ້ເນາະ. ຄືທີ່ຜ່ານມາເຮັດນານີ້ໄດ້ເຂົ້າຫຼາຍບໍ່ ທີ່ຜ່ານມາ? ເຮັດແຕ່ພໍໄດ້ກິນ ບໍ່ໄດ້ເຮັດໝົດ. ໂອ້ ເຮັດສ່ຳແຮງຕົວເອງ ເຂົ້າ ໂອ້ ເຂົ້າປູກດຳເປົາສອງເປົາຫັ້ນນະ. ເຮັດຫຼາຍ ເພາະບໍ່ໄດ້ມີຄົນ. ເຂ ຮັດຫຼາຍກໍເມື່ອຍເຈົ້າຂອງເລີຍເນາະ. ກໍມີແຕ່ຕະກີ້ຢູ່ກັບລູກກັບແມ່ສອງຄົນເທົ່ານັ້ນ. ເຮັດພໍໄດ້ກິນກຸ້ມຄອບຄົວລະພໍເນາະ. ເຮັດຫຼາຍກໍບໍ່ຢາກຂາຍ ສອງສາມຄົນ. ເຮັດຫຼາຍກໍມັນແພ້ເຫື່ອແພ້ແຮງເຈົ້າຂອງເນາະ ອັນນີ້ເຮັດ ເມື່ອກີ້ອີ່ຫຼີລໍກໍບໍ່ໄດ້ເຮັດດອກ ເພາະວ່າມີແຕ່ກິມເນາະ ມີແຕ່ລູກຊາຍ. ໂດຍ ຕອນເຂົ້າໂຮງຮຽນກໍບໍ່ໄດ້ເຮັດ ຢູ່ແມ່ເຖົ້າກັບຫຼານເທົ່ານັ້ນ. ອີກຢ່າງກໍຊ່ວງນັ້ນລູກຍັງນ້ອຍເນາະ. ລູກຍັງນ້ອຍ ໃຜຊິມາໄຖມານັ້ນເຮົາ. ປ້າໃຫ້ເອື້ອຍນ້ອງເຮັດບໍ່ໄດ້ບໍ່ຊະ? ເອື້ອຍນ້ອງກໍເຮັດຢູ່ ມັນມີຫຼາຍຖົງ. ເຮັດບໍ່ໄຫວເນາະ. ເອີ ຖົງໜຶ່ງກໍໃຫ້ອ້າຍໄດ້ເຮັດ. ນາເພິ່ນ ສາບົວມັນຊິອຶດບ່ອນເຮັດ ຫຼາຍບ່ອນເຮັດບັດນີ້ເນາະເອື້ອຍ. ເຮົາກໍຕ້ອງແບ່ງກັນແດ່ບັດນີ້ນະ ເຮັດຄືທາງເອື້ອຍເພິ່ນ ກໍເຮັດແຕ່ພໍອັນ ສ່ຳວ່າພໍໄດ້ກິນເພິ່ນ ເພິ່ນເຮັດຫຼາຍເຮັດການ. ອີກຢ່າງກໍມັນສະບາຍເລີຍເນາະ ເຮົາແບບວ່າມີແຕ່ຊື້ຂອງກັບວ່າຊັ້ນຊະເນາະ ເຂົ້າເຮົາມີເດ້ເນາະ. ໃຄກວ່າຊິໄປຫາຊື້ເຂົ້າພ້ອມຂອງກັບພ້ອມ ໂອ້ຍ ບໍ່ໄຫວແລ້ວ. ໂດຍ ເຂົ້າແພງນຳເນາະ ສອບໜຶ່ງກໍເປັນ 7-8 ແສນ. ແມ່ນ ດຽວນີ້ເຂົ້າອັນ ເຂົ້າເຈົ້າກໍແມ່ນສອບລະລ້ານເນາະ ໂລໜຶ່ງຕັ້ງ 20 ພັນ. ເຈົ້າແພງກວ່າຢູ່ແລ້ວ. ຊະ ປີໜ້າຂ້ອຍຊິເຮັດແຕ່ເຂົ້າເຈົ້າກໍ 50 ໂລນີ້ລ້ານໜຶ່ງ ໂລໜຶ່ງ 20 ພັນ ເຈົ້າກໍຄິດ. ອໍ ຂ້ອຍເປີດເອົາໄປເກືອໄກ່ຊື່ ເຈົ້າເອົາມາຂາຍ ເຈົ້າບໍ່ຮູ້ຫຍັງເນາະ ເອົາມາຂາຍໃຫ້ເອື້ອຍໂລດ. ເອີ ເຂົ້າຂ້ອຍ ຂ້ອຍຊີມາ ຂ້ອຍເກືອໄກ່ເລີຍ. ເຂົ້າເຈົ້າຂ້ອຍນະ. ເອົ້າ ເຈົ້າວ່າ ເພາະວ່າແມ່ເຖົ້າກໍລາວເປັນຄວາມດັນ ລາວຢາກກິນແຕ່ເຂົ້າເຈົ້າ. ຕົວເອງເພິ່ນບໍ່ໄດ້ເຮັດເຂົ້າເຈົ້າ ພິການເຮັດແຕ່ເຂົ້າໜຽວ ໄປຊື້ເອົາ. ໂດຍ ໂດຍ ໂດຍ. ຈື່ໄວ້ເທື່ອໜ້າເຈົ້າສາວເມຍ ຂາຍເຂົ້າເຈົ້າເດີເຈົ້ານະ. ນາເຂົ້າເຈົ້າ ຕັກເອົາແຕ່ເຂົ້າໜຽວໄປຂາຍ. ແມ່ນ ຄືປີຊຸດກ່ອນນະ ກໍບໍ່ໄດ້ຮູ້ເດ້ ຄືບໍ່ຮູ້ວ່າເປັນເຂົ້າເຈົ້າຫຼືເຂົ້າໜຽວເດ້. ແລ້ວໄປເອົາເຂົ້າເຈົ້າເບິດຖົງຫັ້ນນະ. ແມ່ນແບບນັ້ນ. ເອົາໃສ່ເຂົ້າຜິດເນາະເອື້ອຍ. ສ່ຳຊິກິນເນາະ. ແມ່ນ ກະຄືວ່າງາມຫັ້ນນະ ລູກກໍເໝືອນແທ້ໆ ແຕ່ເປັນເຂົ້າເຈົ້າ. ເຈົ້າ ລູກງ່າຍຢູ່ແລ້ວເນາະ. ເນາະ. ນີ້ກໍເປັນເຮືອນເອື້ອຍບໍ່? ບໍ່ ອັນນີ້ເຮືອນແມ່ ເຮືອນນ້ອງສາວ ແຕ່ໃຫ້ນ້ອງສາວຢູ່ ແຕ່ນ້ອງສາວກໍໄປກຸງເທບ. ໂອ້ ໄປກຸງເທບແລ້ວເພິ່ນກໍເລີກລາກັບແຟນເພິ່ນ ແລ້ວກໍອັນ ກັບຜົວເພິ່ນ ແລ້ວກໍປະລູກໃຫ້ເອື້ອຍນີ້ ແລ້ວກໍເຂົາກໍຮຸບໄປຢູ່ພຸ້ນ. ຕອນນີ້ຄືໂສດເນາະ. ເອີ ກໍໂສດ ລາວກໍຍັງບໍ່ນັ້ນນະ. ໂສດນະ ເພິ່ນຍັງຢູ່ທາງໄກເນາະ ຍັງຢູ່ຝັ່ງນອກຝັ່ງໄທພຸ້ນ. ຢູ່ທາງໄກ. ຄືເອື້ອຍເດ້ສະ ບໍ່ໄດ້ຢາກໄປໄທບໍ່? ແຫຼະ ຄັນມັນບໍ່ມີແນວຫາກໍຢາກໄປແຫຼະ ມັນບໍ່ມີຜູ້ຫາໃຫ້ກິນ ຜູ້ຫາໃຫ້ກິນ ໃຜຫຼືຜູ້ພາໃຫ້ໄປ. ຢາກໄປຢູ່ ຫາຈັກຊິເຮັດຫຍັງ. ນີ້ກໍເລີຍບັນຫາ ຄືຄັນວ່າລາວໄປກໍຄືວ່າລູກຫຼານຫັ້ນເດ້ ຫຼານກັບແມ່ ເອົາຫຼານກັບແມ່ ແມ່ນ ພາລະເນາະ. ມີພາລະຢູ່ ໄປໆມາໆກໍຊິໄດ້ຢູ່ ໄປໆມາໆເພິ່ນເຮັດງານກໍເຂົາຊິເຮົາ ສະບອກເຂົາເຮົາ ແມ່ນ ເປັນນັກ ຄືທີ່ຜ່ານມານີ້ບໍ່ເຄີຍໄປຄືເທື່ອ? ໄປແຕ່ດົນນະເດ້ ແຕ່ຕອນເຖົ້າກິມຍັງນ້ອຍ. ໂອ້ ໄປແຫຼະ ຊ່ວງລູກຮຽນນະໄປ. ໂອ້ ໂອ້ ໄປຈົນສົ່ງລູກຮຽນຈົບ. ໂອ້ ຮຽນຈົບແລ້ວມາ ເອີ ຈົນແລ້ວເຮືອນ. ຕອນເຈົ້າສ້າງບ້ານນີ້ກໍເຈົ້າໄປທຳງານກຸງເທບເນາະ. ໂອ້ ແບບໄປຫາເງິນຈົນລ້ຽງສົ່ງລູກຮຽນຈົນຈົບ ມ.7 ແລ້ວກໍສົ່ງລູກເຂົ້າເປັນພະນັກງານອີກ. ໂອ້ ລາວຢູ່ບ້ານລາວກໍຄືຊິ ມັນບໍ່ໄດ້ຊ່ຳນີ້ເນາະ. ໄປບ້ານກໍບໍ່ໄດ້ຊ່ຳນີ້ ໄປໆມາໆຫັ້ນແຫຼະ. ຕອນນັ້ນເອີຍເນາະ ຄືວ່າຊ່ວງໂຕນັ້ນກີ້ກໍມັນກໍເງິນເຮົາມັນກໍເຄື່ອງຂອງເຂົ້າຂອງມັນກໍບໍ່ແພງປານນີ້ເນາະເນາະ. ບໍ່ແພງປານນີ້. ດຽວນີ້ຂາຍເຄື່ອງຂາຍຂອງກໍຍາກ ຢູ່ພຸ້ນກໍຍາກ. ໂດຍ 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 ຄົນລາວເຮົາຊິໄປຂາຍກໍບໍ່ໄດ້ເນາະ. ແມ່ນ ແມ່ນລະ ແມ່ນລະ ພໍນັ້ນ ພໍແອ ພໍລັກຂາຍໄດ້ ຂາຍເຄື່ອງຂາຍຂອງ. ໂດຍ ດຽວນີ້ເຂົາຈັບ ແຕ່ວ່າໄປບໍ່ມີຫຍັງ. ເຂົາມີພາສະປອດຈັບເນາະ ບັດແຮງງານແຫຼະເນາະ ບັດແຮງງານ ຫຍັງກໍຂາຍເຄື່ອງຜິດປະເພດກໍບໍ່ໄດ້ ແລ້ວວ່າຢູ່ພຸ້ນ ແມ່ນ ເຮົາເຮັດພະນັກງານຕ້ອງມີຄົນຮັບຮອງເຮົາ ເຮັດໝົດທຸກຢ່າງຫັ້ນນະ ໄປ ງານບ້ານກໍເຮັດ ງານຫຍັງ ງານຮ້ານເສີມສວຍກໍເຮັດ ຮ້ານອາຫານກໍເຮັດ ເປັນລູກຈ້າງເຂົາ ທຸກຢ່າງເລີຍເນາະ. ເອີ ແລ້ວກໍອອກມາຂາຍເອງ ຊ່ວງໄລຍະລູກຢູ່ ມ.4. ໂອ້ ອອກມາຂາຍເຄື່ອງເອງ. ຂາຍຫຍັງ ຂາຍເອງນະ? ຂາຍກັບເຂົ້າຕາມສັ່ງ ຂາຍຂອງແຫ້ງ ຂາຍພັນໄປເລື້ອຍໆ ຂາຍອັນເລດຕະຫຼາດນັດ ຕະຫຼາດອັນນີ້. ໄດ້ຂາຍດີບໍ່ເອີຍ? ແຫຼະ ກໍພໍໄດ້ຫວ່າງນັ້ນຫັ້ນນະ ຊ່ວງອັນຍຸກອັນທັກສິນຢູ່ຫັ້ນເດ້. ອໍ ຍຸກທັກສິນຢູ່ຫັ້ນໄດ້ ພໍໄດ້ ແຕ່ມາ ຖ້າວ່າ ມາຍຶດອຳນາດນີ້ແລ້ວກໍແລ້ວແຫຼະເນາະ. ຍາກ ມີຄົນຮັກໜຸ່ມໄທເນາະ ຖ້າວ່າອ້າຍເພິ່ນຢາກໃຫ້ໄປຢູ່ພຸ້ນເດ້ສະເອື້ອຍ? ກໍຢູ່ໄດ້ ໄປໆມາໆໄດ້ ເພາະລູກກໍຊິຄ່ອຍດີຂຶ້ນແລ້ວວ່າເນາະ. ໄປໆມາໆ ເອີ ເພິ່ນກໍໃຫຍ່ແລ້ວ ໃຫຍ່ແລ້ວ. ໃຜສະຊິຢູ່ນຳເຖົ້າແມ່? ກໍໄປໆມາໆ ທ່ຽວໄປເບິ່ງໄດ້ແດ່ ໄປຫຍັງແດ່ເນາະ ກໍເບິ່ງ ກັບໄປກັບມາເນາະ. ແມ່ນ ບໍ່ແມ່ນຊິໄປຢູ່ເລີຍສາບົວ ໄດ້ຢູ່ ຢູ່ພີ້ເນາະ. ພຸ້ນແດ່ ນີ້ແດ່ ຄືວ່າແຫຼະເນາະ. ໝາຍຄວາມວ່າຕອນນີ້ກໍຍັງເປີດໄຟຂຽວຢູ່ເນາະ. ແມ່ນໆ ຍັງບໍ່ມີຜູ້ວ່າ ຍັງບໍ່ມີໃຈ ເຂົ້າມາ. ແມ່ນໆ ມີຜ່ານໄປ ຜູ້ຊິ ຈັ່ງໃດເດ້ເນາະ ໜຸ່ມໆ ມາຊັບພອດເຮົາເນາະ ຜູ້ມາລ້ຽງມາເກືອເຮົາກໍບໍ່ມີ ມັນບໍ່ມີ ເຮົາກໍຕ້ອງດີ້ນລົນຫາເອງ. ແມ່ນລະ ຕ້ອງສູ້ຊີວິດເອງເນາະ. ສູ້ມາ ສູ້ຈົນໄດ້ເຮືອນເນາະເອື້ອຍ ໃຄແຕ່ສູ້ມາຈົນໄດ້ເຮືອນໄດ້ຊານ. ໄດ້ກໍພໍສ່ຳນີ້ ບໍ່ຫຼູຫຼາສ່ຳໝູ່ແລ້ວກໍຝົນບໍ່ຮຳຫົວເລີຍ. ຢູ່ສ່ຳນີ້ແຫຼະເນາະ. ແມ່ນຄວາມເນາະ ໃຊ້ສ່ຳໃດນີ້ກໍໂອເຄເລີຍ ເນາະ ພໍດີອົບອຸ່ນ. ແມ່ນ. ຊະ ທາງເຮົາກໍຊິບໍ່ລົບກວນນຳເນາະ ທາງເຮົາກໍຊິໄດ້ ໂດຍ ຂໍຕົວລ່ຳລາເມືອເອື້ອຍ. ໂດຍ. ຂໍຂອບຄຸນຂອບຄຸນເອື້ອຍເນາະ ທີ່ວ່າເສຍສະຫຼະເວລາມາໃຫ້ເຮົາໂອ້ລົມເນາະ. ໂດຍ. ໂດຍ ໂດຍ ສະເອື້ອຍ ຂໍລາເມືອກ່ອນ. ໂດຍ ສະບາຍ ສະບາຍດີ ເປັນກຳລັງໃຈໃຫ້ເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວເມຍເອງກະໄດ້ເຂົ້າມາຖ່າຍທຳທາງເອື້ອຍສຸກເພິ່ນເປັນທີ່ຮຽບຮ້ອຍເນາະ. ເຮົາກະມາເປັນຄັ້ງທີສອງ ພໍ່ແມ່ພີ່ນ້ອງເອີຍ ກະມາອັບເດດ ຫຼັງຈາກເພິ່ນເປີດໃຈມານີ້ເນາະ ເພິ່ນກະມີຄົນໂອ້ຄົນລົມ ມີຄົນມາຄຸຍລະບໍ່ເນາະ. ແນວໃດເຮົາກະ ສາວເມຍເອງກໍຊິໄດ້ຂໍຕົວລ່ຳລາເມືອກ່ອນເດີ ພໍ່ແມ່ພີ່ນ້ອງເອີຍ ຊິໄດ້ຂໍຕົວປິດຄລິບລົງໄປພຽງເທົ່ານີ້ເນາະ. ຖ້າວ່າທາງເຮົາວ່າຜິດພາດປະການໃດ ຂໍໂທດຂໍອະໄພເດີເນາະ. ກ່ອນອື່ນສາວເມຍເອງກໍຂໍຂອບຄຸນຂອບຄຸນເນາະ ທີ່ວ່າຕິດຕາມ ແລະ ຮັບຊົມສາວເມຍມາໂດຍຕະຫຼອດເນາະ. ມາຮອດນີ້ສາວເມຍເອງກໍຊິໄດ້ລ່ຳລາເມືອກ່ອນ ຂໍກ່າວຄຳວ່າສະບາຍດີ.